ໄຟຟ້າແມ່ນປັດໄຈພື້ນຖານໃນການສ້າງສາພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ພົບກັບຂ້າພະເຈົ້າ ທິບພະຈັນ ໄຊຍະລາດ ຮັບໜ້າທີ່ດຳເນີນລາຍການ. ເຊິ່ງວ່າລາຍການໄຟຟ້າລາວເພື່ອການພັດທະນານີ້ ແມ່ນເປັນລາຍການທີ່ຈະນຳສະເໜີກ່ຽວກັບການເຄື່ອນໄຫວວຽກງານຂອງລັດວິສາຫະກິດໄຟຟ້າລາວ ພ້ອມດ້ວຍສາລະດີໆກ່ຽວກັບການນຳໃຊ້ໄຟຟ້າທີ່ຖືກຕ້ອງ. ແລະ ສຳລັບເບື້ອງຕົ້ນຂອງທາງລາຍການນີ້ ພວກເຮົາມີຂ່າວສານຂອງລັດວິສາຫະກິດໄຟຟ້າມາຕ້ອນມາຝາກບັນດາທ່ານ ໃນຫົວຂໍ້ທີ່ວ່າ ພິທີມອບຮັບໜ້າທີ່ໃໝ່ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວຜູ້ໃໝ່ ແລະ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນຜູ້ໃໝ່. ເນື້ອໃນລາຍລະອຽດ ເອົາເປັນວ່າໄປຕິດຕາມ. ໃນຕອນເຊົ້າຂອງວັນທີ 11 ກໍລະກົດ 2016 ທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີມອບຮັບໜ້າທີ່ຕຳແໜ່ງໃໝ່ລະຫວ່າງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ຂອງບໍລິສັດຜະລິດໄຟຟ້າລາວມະຫາຊົນ. ເປັນກຽດເຂົ້າຮ່ວມໂດຍທ່ານ ປະລິນຍາເອກ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຫົວໜ້າກົມ, ຮອງກົມ, ຄະນະອຳນວຍການລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ພ້ອມດ້ວຍພະນັກງານ, ການນຳ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໂດຍອີງຕາມມະຕິຂອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຕ່ງຕັ້ງໃຫ້ທ່ານ ບຸນອຸ້ມ ສີວັນເພັງ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ເປັນຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວຜູ້ໃໝ່ ແທນທ່ານ ສີສະຫວັດ ທີລະວົງ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວຜູ້ເກົ່າ, ພ້ອມທັງແຕ່ງຕັ້ງທ່ານນາງ ລັດຕະນາ ປະທຸມວັນ ຂຶ້ນເປັນຜູ້ອຳນວຍການໃຫຍ່ຜູ້ໃໝ່ຂອງບໍລິສັດຜະລິດໄຟຟ້າລາວມະຫາຊົນ ແທນທ່ານ ບຸນອຸ້ມ ສີວັນເພັງ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນຜູ້ເກົ່າ. ໃນພິທີ, ພາຍຫຼັງໄດ້ລົງນາມເຊັນປ່ຽນຕຳແໜ່ງລະຫວ່າງຜູ້ອຳນວຍການໃຫຍ່ຜູ້ເກົ່າ ແລະ ຜູ້ອຳນວຍການໃຫຍ່ຜູ້ໃໝ່ ແລ້ວຍັງໄດ້ຮັບຟັງການໂອ້ລົມຂອງທ່ານ ປະລິນຍາເອກ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານບໍ່ແຮ່, ເຊິ່ງບາງຕອນເພິ່ນໄດ້ຍົກໃຫ້ເຫັນຄວາມສຳຄັນຂອງວຽກງານຂອງລັດວິສາຫະກິດໄຟຟ້າລາວ ແລະ ບໍລິສັດຜະລິດໄຟຟ້າລາວມະຫາຊົນ ແມ່ນເປັນຫົວໜ່ວຍທຸລະກິດທີ່ສຳຄັນຂອງລັດ ເພື່ອປະກອບສ່ວນເຂົ້າໃນການຜັກດັນໃຫ້ກັບຂະແໜງການອື່ນໆ. ດັ່ງນັ້ນ, ລັດວິສາຫະກິດໄຟຟ້າລາວ ແລະ ບໍລິສັດຜະລິດໄຟຟ້າລາວມະຫາຊົນ ຕ້ອງໄດ້ມີການເອົາໃຈໃສ່ຕື່ມໃນທຸກໜ້າວຽກງານ ເຊັ່ນວ່າ ວຽກງານການເມືອງແນວຄິດ ຕ້ອງຕິດແໜ້ນກັບວຽກງານວິຊາສະເພາະ ເພື່ອໃຫ້ບັນລຸຕາມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວໄດ້ວາງອອກ ເພື່ອເຮັດໃຫ້ປະຊາຊົນມີລາຍໄດ້ເພີ່ມຂຶ້ນ, ປະເທດຊາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ແລະ ນີ້ກໍແມ່ນພາບບັນຍາກາດເນາະ ຂອງພິທີມອບຮັບໜ້າທີ່ໃໝ່ຂອງລັດວິສາຫະກິດໄຟຟ້າລາວ ທີ່ວ່າທາງລາຍການຂອງພວກເຮົານີ້ນຳມາຕ້ອນມາຝາກບັນດາທ່ານ. ສ່ວນວ່າມາຕໍ່ກັນຂ່າວທີສອງສຳລັບມື້ນີ້ ແມ່ນຈະມາເວົ້າເຖິງກອງປະຊຸມປຶກສາຫາລືວິໄສທັດຍຸດທະສາດການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຮອດປີ 2030. ກອງປະຊຸມປຶກສາຫາລືວິໄສທັດຍຸດທະສາດການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຮອດປີ 2030 ເພື່ອເປັນການຜັນຂະຫຍາຍວິໄສທັດຮອດປີ 2030, ຍຸດທະສາດຮອດປີ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະປີ 2016 ຫາ 2020 ເຊິ່ງໄດ້ມີການກຳນົດອອກຢູ່ໃນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ມາໃນວັນທີ 12 ກໍລະກົດ 2016 ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ, ກະຊວງພະລັງງານ ແລະ ບໍ່ແຮ່ ໄດ້ມີການຈັດກອງປະຊຸມປຶກສາຫາລືກ່ຽວກັບວິໄສທັດຮອດປີ 2030, ຍຸດທະສາດການພັດທະນາຮອດປີ 2025 ແລະ ແຜນພັດທະນາວຽກງານ ແລະ ບໍ່ແຮ່ ໄລຍະປີ 2016 ຫາ 2020 ໂດຍໃຫ້ກຽດເປັນປະທານຂອງທ່ານ ປະລິນຍາເອກ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານລັດຖະມົນຕີກະຊວງຕ່າງໆ, ຫົວໜ້າກົມ, ຮອງກົມ, ສະຖາບັນ ແລະ ຄະນະບໍລິຫານຂອງຫ້າລັດວິສາຫະກິດ ທີ່ຂຶ້ນກັບການຄຸ້ມຄອງຂອງກະຊວງພະລັງງານ ແລະ ບໍ່ແຮ່, ພ້ອມດ້ວຍຫົວໜ້າພະແນກພະລັງງານ ແລະ ບໍ່ແຮ່ ຈາກທຸກແຂວງໃນທົ່ວປະເທດເຂົ້າຮ່ວມ, ລວມທັງໝົດຈຳນວນ 400 ກວ່າທ່ານ. ໃນກອງປະຊຸມ, ທ່ານປະລິນຍາເອກ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ລາຍງານຜົນສຳເລັດການເຄື່ອນໄຫວຂອງຂະແໜງພະລັງງານ ແລະ ບໍ່ແຮ່ ໃນຊຸມປີ 2011 ຫາ 2015 ຍອດມູນຄ່າຜະລິດຂອງພະລັງງານ ແລະ ບໍ່ແຮ່ ບັນລຸໄດ້ເຖິງ 94,342.39 ຕື້ກີບ. ທຽບໃສ່ຊຸມປີ 2006 ຫາ 2010 ເພີ່ມຂຶ້ນປະມານ 9.22 ສ່ວນຮ້ອຍ ແລະ ກວມອັດຕາສ່ວນປະມານ 12 ສ່ວນຮ້ອຍ ຂອງຍອດຜະລິດຕະພັນພາຍໃນ GDP. ທ່ານ ວິລະພົນ ວິລະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ນຳສະເໜີຮ່າງວິໄສທັດ ຍຸດທະສາດ ແລະ ແຜນພັດທະນາດ້ານພະລັງງານ ແລະ ທ່ານ ທອງພັດ ອິນທະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ນຳສະເໜີຮ່າງວິໄສທັດ ຍຸດທະສາດ ແລະ ແຜນພັດທະນາທາງດ້ານບໍ່ແຮ່. ໃນຕອນທ້າຍຂອງກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃນຂະແໜງການດັ່ງກ່າວ ເອົາໃຈໃສ່ແກ້ໄຂບັນຫາຕ່າງໆ ແລະ ຕ້ອງເອົາໃຈໃສ່ພັດທະນາຂະແໜງພະລັງງານ ແລະ ບໍ່ແຮ່ ຕາມວິທະຍາສາດ, ສ້າງຂະແໜງພະລັງງານ ແລະ ບໍ່ແຮ່ ໃຫ້ເປັນຂະແໜງເສດຖະກິດເສົາຄ້ຳ ແລະ ເປັນຖານລາຍຮັບທີ່ໜັກແໜ້ນໃຫ້ແກ່ງົບປະມານແຫ່ງລັດ, ພ້ອມທັງປັບປຸງທຸລະກິດໄຟຟ້າໃຫ້ເປັນທຸລະກິດທີ່ເຂັ້ມແຂງ ແລະ ນຳພາໃນຂະແໜງລັດວິສາຫະກິດ, ໃຫ້ຂະແໜງພະລັງງານ ແລະ ບໍ່ແຮ່ ເປັນຂະແໜງການທີ່ປະກອບສ່ວນຢ່າງຕັ້ງໜ້າ ແລະ ສຳຄັນໃນການສ້າງສາພັດທະນາປະເທດຊາດ. ອັນສອງມາລະແມ່ນ ຂໍສະເໜີນຳບັນດາສະຫາຍເດີ ການຢຸດບໍ່ໃຫ້ອະນຸຍາດໂຄງການໃໝ່ນັ້ນ ກ່ອນນີ້ນາຍົກຜູ້ກ່ອນໄດ້ຂຽນໄວ້ແລ້ວ ວ່າໃຫ້ຢຸດຊົ່ວຄາວ ກໍວ່າຊົ່ວຄາວຫັ້ນແຫຼະ. ເຮົາຊິເວົ້າວ່າຢຸດຕະຫຼອດໄປ ມັນກໍເປັນໄປບໍ່ໄດ້ດອກ, ແຕ່ວ່າຄັນໂຄງການໃດມີປະສິດທິຜົນຄຸ້ມຄອງໄດ້, ແຕ່ວ່າໃຫ້ໝົດກຳນົດຢຸດອັນນ່າ ພາຍຫຼັງ 2015 ແລ້ວໃຫ້ຈັ່ງພິຈາລະນາຄືນເບິ່ງ ວ່າຊັ້ນໃດ ແມ່ນບໍ່? ແຕ່ເມື່ອກີ້ນີ້ກະຊວງນີ້ຢາກໃຫ້ຮອດປີ 2020 ດີ ເຮົາຊິສະໜັບສະໜູນ. ຄົ້ນຄວ້າເບິ່ງສາກ່ອນ ອັນໂຄງການທີ່ອະນຸຍາດໄປແລ້ວ ຄົ້ນຄວ້າແລ້ວມັນເປັນຮ້ອຍກວ່າໂຄງການນະ ເບິ່ງກວດເບິ່ງໃຫ້ໝົດສາກ່ອນ. ຜູ້ໃດຊິມາຂໍກໍຢ່າໄປ. ອັນນີ້ສາຍເລຂາທິການໃຫຍ່ທ່ານປະເທດເພິ່ນກໍກຳຊັບນຳເຮົາແຫຼະ ອັນນີ້ເປັນເອກະພາບກັນເດີ. ຫຼັກຫົກກໍບໍ່ໃຫ້ເຂົ້າໄປຂໍເດີ ຂໍກໍມາບອກລັດຖະບານນີ້. ທາງນັ້ນກໍວ່າປະຕູໄຊກໍບໍ່ໃຫ້ເຂົ້າ. ເຫັນດີເຮົາວ່າ ສອງປະຕູນີ້ອັດໄວ້ແລ້ວກໍແລ້ວ. ແຕ່ຍັງປະຕູຫຍັງເກາະຢູ່ນີ້ ຢ່າຟ້າວອັນນັ້ນ ຍັງປະຕູຢູ່ອັນທາງນັ້ນອີກ. ຢ່າ ປະຕູໃດກໍອັດໄວ້ສາກ່ອນ. 5 ປີນີ້ພວກເຮົາຄົ້ນຄວ້າ ສຶກສາເບິ່ງໃຫ້ມັນຄັກແນ່ສາກ່ອນ ອັນໃດຜົນປະໂຫຍດ ອັນໃດໄດ້ຜົນປະໂຫຍດມາ. ຄຸມອັນເຮັດຢູ່ປັດຈຸບັນນີ້ກໍພໍແຮງແລ້ວ. ກໍຄືຂ້າພະເຈົ້າເວົ້າ ໄວ້ໃຫ້ລູກໃຫ້ຫຼານເຮົາແດ່ ປິດໄວ້ໃຫ້ລູກໃຫ້ຫຼານເຮົາ. ເຮົາລະຫາກິນເວລານີ້ນະຈົນໝົດ. ບາງປະເທດ ເຮົາບໍ່ຢາກເວົ້າປະເທດເດີ ພວກສະຫາຍ ເຂົາບໍ່ຂຸດໄດ໋ ບໍ່ຂອງເຂົາ ເຂົາຮັກສາເອົາໄວ້ຫັ້ນໃດ໋ ເຂົາຮັກສານັ້ນໃດ໋ ເດັດຂາດ ບໍ່ຂຸດ ບໍ່ເອົາ ບໍ່ເອົາຂຶ້ນໄປ ໄປຊອກເອົາບ່ອນອື່ນມາສາກ່ອນ. ເຮົາບໍ່ມີບ່ອນຊອກດອກ ເຮົາກໍບໍ່ເອົາດອກບ່ອນອື່ນຫັ້ນນະ. ແຕ່ພວກເຮົາປະຢັດໄວ້ ມີລະບຽບ ມີແຜນໄວ້ ແຕ່ລະອັນ ແຕ່ລະອັນ ເຮັດທີ່ອັນອະນຸຍາດນີ້ໃຫ້ມີໝາກມີຜົນສາກ່ອນ. ບ່ອນໃດເປັນຕາປິດກໍປິດເດີ. ຖາມເບິ່ງອັດຕະປືວ່າຍັງເຮັດຢູ່ ຄຳຕົກຂອນນີ້ແມ່ນບໍ່? ເຊົາໄດ໋ ໄປກວດເບິ່ງດູ ເມືອງອີ່ສັງ ເມືອງກະລຶມ ແມ່ນທາງນັ້ນ ເມືອງສານໄຊ ທາງຫຼັງພຸ້ນອີກ ທາງນັ້ນອີກ ແລ້ວບໍ່ທັນຢຸດວ່າຊັ້ນ. ຄຳຕົກຂອນນີ້ນາຍົກບອກໃຫ້ຢຸດແຕ່ດົນແລ້ວເດ້. ເຊົາຢູ່ຊຳເໜືອ ເຮັດບໍ່ໄດ້ກໍປິດໝົດແລ້ວເດ້. ເປັນຫຍັງວ່າຍັງເຮັດອີກລະ? ຈັ່ງວ່າອັນນີ້ຂໍ້ມູນເຮົາກໍບໍ່ທັນຊັດເຈນປານໃດ ອັນເວົ້າອັນສົ່ງຂ່າວໃຫ້ຊື່ ຄັນບໍ່ມີແລ້ວກໍແລ້ວ ແຕ່ຄັນມີກໍຢ່າໃຫ້ປະຊາຊົນທ້ວງໄດ໋ ອາຍເຂົາ. ນັ້ນດອກ ເຮົາວ່າເປັນອັນນັ້ນ ເວລາກໍບໍ່ພໍແລ້ວ ໄດ້ໂອກາດມາລົມນຳນີ້ກະເວົ້າໝົດອົກໝົດໃຈຫັ້ນແຫຼະ ຢາກໃຫ້ພ້ອມກັນເຮັດສອງຂະແໜງການອັນນີ້. ແລະນີ້ກໍຖືວ່າເປັນອີກໜຶ່ງວຽກງານເນາະ ທີ່ວ່າທາງລາຍການຂອງພວກເຮົານຳສະເໜີມາໃຫ້ບັນດາທ່ານໄດ້ຮູ້ຈັກກັນ ກ່ຽວກັບໃນເລື່ອງຂອງການປຶກສາຫາລືວິໄສທັດເນາະ ຂອງຂະແໜງພະລັງງານ ແລະກໍບໍ່ແຮ່ ທີ່ວ່າເພິ່ນໄດ້ມີການວາງແຜນຈົນໄປຮອດປີ 2030 ນັ້ນເອງ. ສ່ວນວ່າໄລຍະນີ້ໃຫ້ບັນດາທ່ານໄປພັກຊົມສິ່ງທີ່ດີຈາກທາງລາຍການກັນກ່ອນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ເອົາໄວ້ສ່ຽວ ໄວ້ສ່ຽວ. ໂອ້ຍ ເມຍໂທນຳແລ້ວນີ້. ເລັ່ງເລີຍ ເລັ່ງເລີຍ. ເຮີ້ຍ ເຮີ້ຍ ດຽວ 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 ແມ່ນຫຍັງຫັ້ນ? ໂອ້ ສາຍໄຟຂາດຕົວນີ້. ເບິ່ງ ຊອກຫາແນວໄປເຄຍອອກກ່ອນ. ເອົາອັນນີ້ໄດ້ບໍ່ນີ້? ເອົາ ກິນເນາະບາດນີ້. ເອົາຕົວນີ້ລະ. ໂອ້ຍ ບໍ່ໄດ້ມາຟ້າວຢູ່ເນາະ. ຢ່າ ບໍ່ຄວນເຮັດຈັ່ງຊັ້ນ. ບໍ່ຄວນເຂົ້າໃກ້ສາຍໄຟທີ່ຂາດນັ້ນເດັດຂາດ. ຖ້າພົບເຫັນສາຍໄຟຟ້າທີ່ຂາດເສຍຫາຍ, ຄວນແຈ້ງສູນບໍລິການໄຟຟ້າທີ່ໃກ້ທີ່ສຸດ ເພື່ອນຳມາແກ້ໄຂຈຸດດັ່ງກ່າວໃຫ້ປອດໄພ. ໄປ ໄປສ່ຽວ ໄປສ່ຽວ. ບໍ່ໄດ້ດຽວນີ້ນະ. ຖອຍ ຖອຍ ເຮົາໄປທາງໃໝ່ດີກວ່າ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ແລະ ກັບເຂົ້າມາສູ່ໄລຍະທີສອງຂອງລາຍການໄຟຟ້າລາວເພື່ອການພັດທະນາ, ເຊິ່ງວ່າໄລຍະນີ້ເປັນໄລຍະຂອງສະກຸບຂ່າວໄຟຟ້າລາວ ແລະ ກໍໃນອາທິດນີ້ທາງລາຍການຂອງພວກເຮົາແມ່ນຈະນຳເອົາສະກຸບພິເສດກ່ຽວກັບພິທີປ່ອຍປາທີ່ເຂື່ອນນ້ຳງື່ມ 1 ເຊິ່ງວ່າຈະມີລາຍລະອຽດແນວໃດນັ້ນ, ເຊີນບັນດາທ່ານໄປຕິດຕາມ. ເນື່ອງໃນວັນທີ 13 ກໍລະກົດ 2016 ເປັນວັນປ່ອຍປາ ແລະ ອະນຸລັກສັດນ້ຳສັດປ່າແຫ່ງຊາດ. ມາໃນຕອນເຊົ້າຂອງວັນດັ່ງກ່າວ, ກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ ແລະ ການໄຟຟ້າຝ່າຍຜະລິດແຫ່ງປະເທດໄທ ໄດ້ຈັດກິດຈະກຳປ່ອຍປາຂຶ້ນ ຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ເມືອງແກ້ວອຸດົມ ແຂວງວຽງຈັນ ໂດຍການເປັນປະທານຂອງທ່ານ ປະລິນຍາເອກ ຄຳມະນີ ອິນທິລາດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ວິດົງ ໄຊຍະສອນ ກຳມະການສູນກາງພັກ, ເຈົ້າແຂວງແຂວງວຽງຈັນ, ທ່ານ ບຸນມີ ພຸດທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບັນດາທ່ານຫົວໜ້າກົມ, ທ່ານເຈົ້າເມືອງ, ອຳນາດການປົກຄອງທ້ອງຖິ່ນ ແລະ ພະນັກງານຈາກສີ່ພາກສ່ວນເຂົ້າຮ່ວມຢ່າງຕັ້ງໜ້າ. ວັນປ່ອຍປາ ແລະ ວັນອະນຸລັກສັດນ້ຳສັດປ່າແຫ່ງຊາດ ເປັນວັນທີ່ສຳຄັນ ທີ່ຫຼາຍພາກສ່ວນໄດ້ຈັດກິດຈະກຳປ່ອຍປາຄືນສູ່ທຳມະຊາດ ເພື່ອເປັນການຮ່ວມກັນອະນຸລັກສັດນ້ຳສັດປ່າ, ຮ່ວມກັນຮັກສາຊີວະນານາພັນໃຫ້ອຸດົມສົມບູນ ດ້ວຍການປ່ອຍປາຄືນສູ່ທຳມະຊາດ ເພື່ອຄວາມຍືນຍົງ ແລະ ຄືນຄວາມອຸດົມສົມບູນຂອງລະບົບນິເວດ. ເຊິ່ງ ຊຶ່ງຜ່ານມາລັດວິສາຫະກິດໄຟຟ້າລາວ ແລະ ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ເອົາໃຈໃສ່ ແລະ ມີເປົ້າໝາຍນະໂຍບາຍໃນການສົ່ງເສີມການອະນຸລັກ ແລະ ການຄຸ້ມຄອງຊັບພະຍາກອນທຳມະຊາດຢ່າງຕໍ່ເນື່ອງ, ຄຽງຄູ່ກັບການພັດທະນາການຜະລິດພະລັງງານໄຟຟ້າ ເພື່ອສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດໃຫ້ໝັ້ນຄົງ ແລະ ຍືນຍົງ, ເຊິ່ງວ່າໄດ້ມີການປ່ອຍປາເປັນປະຈຳທຸກໆປີ ແລະ ຜ່ານມາໄດ້ມີການປ່ອຍປາລວມກັນແລ້ວຫຼາຍກວ່າ 1 ລ້ານໂຕ ຄືນສູ່ແຫຼ່ງນ້ຳທຳມະຊາດ ແລະ ສະເພາະກິດຈະກຳໃນຄັ້ງນີ້ ແມ່ນໄດ້ປ່ອຍພັນປາພື້ນເມືອງຈຳນວນຢູ່ 100,000 ໂຕ ລົງສູ່ອ່າງເກັບນ້ຳຂອງເຂື່ອນໄຟຟ້ານ້ຳງື່ມ 1 ເພື່ອສົ່ງເສີມຊີວະນານາພັນໃຫ້ມີຄວາມຍືນຍົງຕະຫຼອດໄປ. ເນື່ອງໃນໂອກາດມື້ປ່ອຍປາແຫ່ງຊາດມື້ນີ້, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມາເຂົ້າຮ່ວມໃນການປ່ອຍປານີ້. ອັນນີ້ແມ່ນວ່າພວກເຮົາໄດ້ຮັກສາສິ່ງແວດລ້ອມຂອງອານາແຂງຂອງເມືອງພວກເຮົາຫັ້ນແຫຼະ, ໂດຍສະເພາະແມ່ນເລັ່ງໃສ່ໃນການປົກປັກຮັກສາແຫຼ່ງນ້ຳ. ໃນການປົກປັກຮັກສາແຫຼ່ງນ້ຳນີ້ກໍແມ່ນວ່າປົກປັກຮັກສາປ່າໄມ້, ປ່າໄມ້ທຳມະຊາດບໍ່ໃຫ້ຖືກທຳລາຍ ເພື່ອຈະໄດ້ເຮັດໃຫ້ມັນຍືນຍົງຫັ້ນແຫຼະ, ຈະເຮັດໃຫ້ບໍ່ໃຫ້ບົກແຫ້ງໃນການປູກ ໃນການນັ້ນລ້ຽງ. ຈັ່ງຊັ້ນພວກເຮົາຈະເຮັດໃດ ຈະໄດ້ເພີ່ມໃນການປູກເພີ່ມ ປ່າໄມ້ກໍໄດ້ປູກເພີ່ມ ແລ້ວກໍປ່ອຍປາໃຫ້ເປັນແຫຼ່ງ ໃຫ້ບໍ່ໃຫ້ບົກແຫ້ງຈັກເທື່ອເນາະ ໃນໄລຍະຜ່ານມາ. ຕົວນີ້ແມ່ນພວກເຮົາຈະໄດ້ເລັ່ງໃສ່ຕົງນັ້ນ. ແຕ່ບັນຫາສອງນີ້ແມ່ນວ່າພວກເຮົາຈະເຮັດໃດ ນະ ປົກປັກຮັກສາສິ່ງແວດລ້ອມນີ້ ພວກເຮົາຈະໄດ້ເລັ່ງໃສ່ວ່າຄຸນນະພາບຂອງນ້ຳ, ຄຸນນະພາບຂອງປ່າໄມ້ ໃຫ້ມັນສົດໃສ, ໃຫ້ມັນເປັນປ່າດົງ, ໃຫ້ຂົງເຂດນີ້ບໍ່ໃຫ້ບົກແຫ້ງຈັກເທື່ອ. ນີ້ນັ້ນເນາະ, ຂໍຂອບໃຈ. ເຈົ້າ ຄືພວກເຮົາຊາບນຳກັນແລ້ວວ່າ ມື້ນີ້ເປັນມື້ທີ່ມີຄວາມໝາຍສຳຄັນທີ່ສຸດ ທີ່ພວກເຮົາໄດ້ຈັດພິທີປ່ອຍປາຢ່າງເປັນທາງການຢູ່ທີ່ເຂື່ອນນ້ຳງື່ມ 1 ນີ້. ພວກເຮົາໄດ້ນຳປາຫຼາຍປະເພດມາປ່ອຍ ຊຶ່ງມີຈຳນວນເຖິງແສນໂຕ. ໃນຫັ້ນກໍມີທັງການໄຟຟ້າຝ່າຍຜະລິດແຫ່ງປະເທດໄທໄດ້ໃຫ້ການຮ່ວມມື ໄດ້ນຳເອົາປາບຶກມາປ່ອຍນ້ຳຕື່ມ 1,045 ໂຕ 1,045 1,046 ໂຕ ທີ່ວ່າເອົາມາປ່ອຍລົງນ້ຳງື່ມນີ້. ກໍຄືບັນດາທ່ານຊາບວ່າ ປັດຈຸບັນນີ້ພວກເຮົາຕ້ອງໄດ້ສູ້ຊົນທີ່ສຸດໃນການປົກປັກຮັກສາສິ່ງແວດລ້ອມ ເພື່ອເຮັດແນວໃດໃຫ້ມີການພັດທະນາຢ່າງມີຄວາມຍືນຍົງ. ພວກເຮົາພະຍາຍາມໂຄສະນາຂົນຂວາຍໃຫ້ປະຊາຊົນໄດ້ເຂົ້າໃຈວ່າ ພວກເຮົາມີປ່າ, ພວກເຮົາຈະມີນ້ຳ ແລະ ພວກເຮົາຈະມີປາ ແລະ ພ້ອມກັນນັ້ນ ພວກເຮົາກໍຈະມີພະລັງງານໄດ້ຊົມໃຊ້ ເພື່ອມາພັດທະນາປະເທດຊາດບ້ານເມືອງຂອງເຮົາ. ສະນັ້ນ ອັນນີ້ພວກເຮົາກໍຖືເປັນບັນຫາສຳຄັນ. ເຂື່ອນນ້ຳງື່ມມີຄວາມສຳຄັນທີ່ສຸດ ເນື່ອງຈາກວ່າ ໜຶ່ງ ໃກ້ໂຕນະຄອນຫຼວງວຽງຈັນ ຊຶ່ງເປັນອ່າງນ້ຳໃຫຍ່ ຊຶ່ງມີເນື້ອທີ່ປະມານ 350 ກິໂລແມັດມົນທົນ, ນ້ຳສາມາດບັນຈຸໄດ້ປະມານ 7 ຕື້ແມັດກ້ອນ. ອັນນີ້ແມ່ນເປັນສ່ວນສຳຄັນ ແລະ ສາມາດເພາະພັນປາ ຫຼືວ່າເປັນບ່ອນຜະລິດສະບຽງອາຫານ ເພື່ອຮອງຮັບໃຫ້ແກ່ຄວາມຕ້ອງການຂອງປະຊາຊົນເຮົາ. ອັນນີ້ເປັນສ່ວນສຳຄັນ ເຊິ່ງນ້ຳງື່ມ ບໍລິສັດໄຟຟ້າລາວ ຄືບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ເອົາໃຈໃສ່. ທາງກະຊວງຂອງພວກເຮົານີ້ເປັນເຈົ້າການໃນການຊຸກຍູ້ຜັກດັນໃຫ້ມີການໄດ້ພັດທະນາຢ່າງກົມກ່ຽວ. ຊຶ່ງພວກເຮົາມີນະໂຍບາຍຂ້ອນຂ້າງເປັນລະບົບຄົບຊຸດ ທີ່ພັດທະນາແຕ່ເລື່ອງພະລັງງານດ້ານດຽວເປັນໄປບໍ່ໄດ້, ມັນຕ້ອງໄດ້ພັດທະນາໃຫ້ມີຄວາມຍືນຍົງ, ປົກປັກຮັກສາປ່າໄມ້, ສິ່ງແວດລ້ອມຕ່າງໆ ພ້ອມດ້ວຍຊີວະນານາພັນ ຕ້ອງໄດ້ປົກປັກຮັກສາ ເພື່ອເຮັດໃຫ້ມັນສົມບູນ, ເຮັດໃຫ້ມີສະບຽງອາຫານເພື່ອຮອງຮັບໃຫ້ແກ່ປະຊາຊົນ. ຂ້າພະເຈົ້າມີຄວາມໝັ້ນໃຈວ່າຕໍ່ໄປນີ້ ພວກເຮົາສາມາດໄປປ່ອຍປາໄດ້ຫຼາຍໆເຂື່ອນທີ່ພວກເຮົາມີຢູ່ໃນປັດຈຸບັນນີ້ ເພື່ອຫຍັງ? ເພື່ອເຮັດໃຫ້ປະຊາຊົນພວກເຮົາໄດ້ເຂົ້າໃຈເຖິງການອະນຸລັກສັດນ້ຳ ກໍຄືສັດປ່າ. ອັນນີ້ແມ່ນຖືວ່າເປັນວັນສຳຄັນທີ່ສຸດແລ້ວ. ເຈົ້າ ໃນນາມຜູ້ບໍລິຫານບໍລິສັດລັດວິສາຫະກິດໄຟຟ້າລາວ ກໍຄືບໍລິສັດຜະລິດໄຟຟ້າລາວມະຫາຊົນເນາະ, ແຕ່ລະປີພວກເຮົາວັນທີ 13 ກໍລະກົດ ແຕ່ລະປີພວກເຮົາໄດ້ຈັດກິດຈະກຳຕ່າງໆ ໂດຍສະເພາະກໍແມ່ນກິດຈະກຳປ່ອຍປາ ເພື່ອຄືນສູ່ແມ່ນ້ຳ. ຜ່ານມາແຕ່ລະປີພວກເຮົາກໍຈັດມາໄດ້ຫຼາຍໆປີມາແລ້ວເນາະ, ທີ່ຜ່ານມາກໍຄິດວ່າສະເລ່ຍແລ້ວກໍປະມານ 1 ລ້ານກວ່າໂຕແລ້ວແຫຼະ ທີ່ປ່ອຍລົງແມ່ນ້ຳຕ່າງໆນີ້. ມື້ນີ້ກໍເປັນມື້ໂອກາດດີອັນໜຶ່ງໃນວັນທີ 13 ກໍລະກົດ 2016 ຊຶ່ງເປັນວັນປ່ອຍປາ ຫຼືວ່າວັນຄືນຊີວະນານາພັນຕ່າງໆ ຂອງປ່ອຍປາປ່ອຍສັດຂອງແຫຼ່ງນ້ຳຂອງຊາດລາວເຮົາ. ເຮົາກໍໄດ້ມາຈັດສະເຫຼີມສະຫຼອງຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ແຫ່ງນີ້ນີ້ ເພື່ອອັນໜຶ່ງກໍແມ່ນເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງທ່ານປະທານສຸພານຸວົງ ຄົບຮອບ 107 ປີ, ເພື່ອສະເຫຼີມສະຫຼອງວັນສ້າງຕັ້ງກະຊວງພະລັງງານບໍ່ແຮ່ຄົບຮອບ 10 ປີ, ພ້ອມດຽວກໍເປັນວັນສ້າງຕັ້ງລັດວິສາຫະກິດໄຟຟ້າລາວຂອງພວກເຮົາຄົບຮອບ 55 ປີ, ນັ້ນກໍຄືອີກວັນໜຶ່ງກໍວັນສ້າງຕັ້ງບໍລິສັດຜະລິດໄຟຟ້າລາວມະຫາຊົນຄົບຮອບ 5 ປີ. ທີ່ເຮົາມາປ່ອຍປາໃນມື້ນີ້ກໍ ເຮົາມີການປະກອບສ່ວນປະມານ 100,000 ໂຕ ສຳລັບປ່ອຍປາລົງນ້ຳ ແລະ ພ້ອມດຽວກັນຫັ້ນກໍມີການຮ່ວມມືຂອງໂຄງການຮ່ວມມືລັດວິສາຫະກິດໄຟຟ້າລາວ ແລະ ການໄຟຟ້າຝ່າຍຜະລິດແຫ່ງປະເທດໄທ ເພິ່ນກໍໄດ້ມາມີການສ່ວນຮ່ວມ ໄດ້ນຳປາບຶກທີ່ເພາະພັນຢູ່ປະເທດໄທ ເພາະພັນຢູ່ການໄຟຟ້າຝ່າຍຜະລິດແຫ່ງປະເທດໄທຫັ້ນ ມາຮ່ວມໃນປ່ອຍອີກປະມານ 1,000 ກວ່າໂຕເນາະ. ຊຶ່ງປັດຈຸບັນນີ້ພວກເຮົາກໍໄດ້ສຳເລັດພິທີດັ່ງກ່າວແລ້ວເນາະ. ແຕ່ວ່າໃນການປ່ອຍປາຄັ້ງນີ້ ຢູ່ແຕ່ລະເຂື່ອນພວກເຮົາກໍຍັງດຳເນີນການປ່ອຍຕໍ່ໆໄປຢູ່ເນາະ. ແຕ່ລະເຂື່ອນພວກເຮົາ ຢູ່ໃນເຂື່ອນຂອງບໍລິສັດຜະລິດໄຟຟ້າລາວມະຫາຊົນ ພວກເຮົາມີປະມານຫຼາຍກວ່າ 10 ເຂື່ອນ, ກະແຕ່ລະເຂື່ອນກໍໄດ້ລະດົມກັນເພື່ອປ່ອຍປາລົງສູ່ແມ່ນ້ຳຕ່າງໆຫັ້ນ. ໃນນາມສ່ວນຕົວກໍຄືໃນນາມຄະນະນຳຂອງບໍລິສັດ ກໍເຊີນຊວນພໍ່ແມ່ປະຊາຊົນຢູ່ໃນຂົງເຂດນີ້ ຫຼືວ່າຢູ່ໃນແຫຼ່ງອື່ນໆ ກໍຊ່ວຍການປ່ອຍປາລົງແມ່ນ້ຳ ຄືນຊີວິດນານາພັນຕ່າງໆ ໃຫ້ສູ່ແມ່ນ້ຳເຮົາ ແທນທີ່ຈະຫານະ ເຮົາກໍປ່ອຍແດ່ເນາະ. ແລະ ພ້ອມດຽວກັນປ່ອຍມື້ນີ້ນີ້ ກໍຢາກໃຫ້ພໍ່ແມ່ປະຊາຊົນໃນຂົງເຂດນີ້ປົກປັກຮັກສາຊ່ວຍກັນກ່ອນ. ຄັນວ່າມັນໃຫຍ່ຂຶ້ນມາແລ້ວກໍຍັງຄ່ອຍຫາເນາະ, ຍັງຫາມາໃຊ້ມາກິນອີ່ຫຍັງຕ່າງໆຫັ້ນ. ອັນນີ້ກໍຂໍຝາກເຖິງພໍ່ແມ່ປະຊາຊົນໃນຂົງເຂດນ້ຳງື່ມຂອງພວກເຮົາ ເພາະວ່າເຮົາປ່ອຍລົງນ້ຳງື່ມນີ້ເນາະ, ກໍໃຫ້ອະນຸລັກສັດນ້ຳສັດປ່າ ເພື່ອເຮັດຈັ່ງໃດໃຫ້ສັດນ້ຳສັດປ່ານີ້ຢູ່ຄູ່ພວກເຮົາໄປຕະຫຼອດ ແລະ ເປັນອາຫານການຢູ່ການກິນຂອງພວກເຮົາໄປຕະຫຼອດກາລະນານເນາະ. ກໍຂໍຂອບອົກຂອບໃຈນຳເໝິດທຸກຄົນ ຊຶ່ງໄດ້ຮ່ວມໃນການປ່ອຍປາ ແລະ ໃນຄັ້ງນີ້ເນາະ. ຂໍຂອບໃຈເຈົ້າ. ແລະນີ້ກໍແມ່ນອີກໜຶ່ງພິທີເນາະ ທີ່ວ່າທາງລັດວິສາຫະກິດໄຟຟ້າລາວເພິ່ນໄດ້ມີການທີ່ວ່າລົງໄປເນາະ ປ່ອຍປາຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ທີ່ວ່າທາງລາຍການຂອງພວກເຮົານີ້ນຳເອົາລາຍລະອຽດ ແລະກໍພາບບັນຍາກາດມາຕ້ອນມາຝາກບັນດາທ່ານ. ສຳລັບໄລຍະນີ້ໄປພັກຊົມສິ່ງທີ່ດີຈາກທາງລາຍການກັນກ່ອນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງເລີຍນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ! ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ເອົາໄວ້ສ່ຽວ ໄວ້ສ່ຽວ. ໂອ້ຍ ເມຍໂທນຳແລ້ວນີ້. ເລັ່ງເລີຍ ເລັ່ງເລີຍ. ເຮີ້ຍ ເຮີ້ຍ ດຽວ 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 ແມ່ນຫຍັງຫັ້ນ? ໂອ້ ສາຍໄຟຂາດຕົວນີ້. ມຶງຊອກຫາແນວໄປເຄຍອອກກ່ອນ. ເອົາອັນນີ້ໄດ້ບໍ່ນີ້? ເອົາ ໄປກິນເນາະບາດນີ້. ເອົາຕົວນີ້ລະ. ໂອ້ຍ ບໍ່ໄດ້ມາຟ້າວເນາະ. ຢ່າ! ບໍ່ຄວນເຮັດຈັ່ງຊັ້ນ. ບໍ່ຄວນເຂົ້າໃກ້ສາຍໄຟທີ່ຂາດນັ້ນເດັດຂາດ. ຖ້າພົບເຫັນສາຍໄຟຟ້າທີ່ຂາດເສຍຫາຍ, ຄວນແຈ້ງສູນບໍລິການໄຟຟ້າທີ່ໃກ້ທີ່ສຸດ ເພື່ອນຳມາແກ້ໄຂຈຸດດັ່ງກ່າວໃຫ້ປອດໄພ. ໄປ ໄປສ່ຽວ ໄປສ່ຽວ. ບໍ່ໄດ້ດຽວນີ້ນະ. ຖອຍ ຖອຍ. ເຮົາໄປທາງໃໝ່ດີກວ່າ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ແລະ ກັບເຂົ້າມາສູ່ໄລຍະນີ້, ທາງລາຍການໄຟຟ້າລາວເພື່ອການພັດທະນາ ແມ່ນມີສາລະດີໆກ່ຽວກັບການນຳໃຊ້ໝໍ້ຕົ້ມນ້ຳທີ່ຖືກວິທີ ແລະ ກໍປະຢັດພະລັງງານ ຈະເປັນຄືແນວໃດນັ້ນ, ເອົາເປັນວ່າໄປຕິດຕາມກັນ. ໃນສັງຄົມປັດຈຸບັນນີ້, ບັນດາພໍ່ແມ່ປະຊາຊົນຢູ່ທີ່ປະເທດລາວຂອງພວກເຮົາ, ບໍ່ວ່າຈະເປັນທາງຕ່າງແຂວງ, ນະຄອນຫຼວງວຽງຈັນ ແລະ ກໍມາເວົ້າເຖິງອຸປະກອນໃນການທີ່ວ່ານຳໃຊ້ພະລັງງານໄຟຟ້າ ກໍຈະປະກອບມີຫຼາຍຢ່າງ. ແຕ່ວ່າໃນມື້ນີ້ທາງລາຍການຂອງພວກເຮົາຈະມີວິທີການໃນການນຳໃຊ້. ອັນທີໜຶ່ງ, ບໍ່ຄວນໃຊ້ນ້ຳເກີນກວ່າຄວາມຕ້ອງການໃຊ້. ສອງ, ຈຳນວນຄົນສອງສາມຄົນ ໃຫ້ໃສ່ນ້ຳເຄິ່ງໝໍ້ ຈະປະຢັດກວ່າຕົ້ມນ້ຳເຕັມໝໍ້. ສາມ, ຄວນທຳຄວາມສະອາດເພື່ອບໍ່ໃຫ້ມີຫີນປູນຕິດຢູ່ໃນເບື້ອງໃນໝໍ້ຕົ້ມນ້ຳ. ສີ່, ຄວນກວດເບິ່ງສາຍໄຟ ແລະ ຫົວປັກສຽບໃຫ້ຢູ່ໃນສະພາບດີເປັນປະຈຳ. ຫ້າ, ຄວນເລືອກຊື້ໝໍ້ທີ່ມີຊະນວນກັນຄວາມຮ້ອນ. ພຽງແຕ່ທຸກທ່ານປະຢັດຕາມຂັ້ນຕອນທີ່ວ່າທາງລາຍການຂອງພວກເຮົາໄດ້ບອກນີ້, ທ່ານກໍຈະສາມາດປະຢັດພະລັງງານໄຟຟ້າ ແລະ ລົດຄ່າໃຊ້ຈ່າຍໃນຄອບຄົວຂອງທ່ານ ແລະ ກໍເປັນການຮັກສາອຸປະກອນໃຊ້ໄຟຟ້າຂອງທ່ານໃຫ້ມີຄວາມທົນທານອີກດ້ວຍ. ເຈົ້າເນາະ ແລະ ນີ້ກໍຖືວ່າແມ່ນສາລະດີໆ ທີ່ວ່າທາງລາຍການຂອງພວກເຮົານີ້ນຳມາຕ້ອນມາຝາກບັນດາທ່ານ ເພື່ອເປັນການທີ່ວ່ານຳໄປປະຕິບັດໃນຊີວິດປະຈຳວັນ ເພື່ອເປັນການຫຼຸດຄ່າໃຊ້ຈ່າຍນັ້ນເອງ. ແລະ ສຳລັບໄລຍະນີ້ເນາະ ຖືວ່າເວລາຂອງທາງລາຍການຂອງພວກເຮົາໄດ້ໝົດເວລາກັນລົງແລ້ວ. ຢ່າລືມກັນແລ້ວກັນ ສຳລັບທ່ານຜູ້ຊົມທາງບ້ານ ທ່ານໃດທີ່ວ່າປັດຈຸບັນນີ້ກຳລັງຮັບຊົມລາຍການຂອງພວກເຮົາຢູ່ ສາມາດຮັບຊົມລາຍການໄຟຟ້າລາວເພື່ອການພັດທະນາໄດ້ທຸກໆມື້ວັນອາທິດ ເວລາ 18 ໂມງ 30 ຫາ 19 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ລາວ PSTV ແລະ ສຳລັບຜູ້ໃດທີ່ວ່າຢາກຈະຮູ້ຂໍ້ມູນເພີ່ມເຕີມ, ລາຍລະອຽດເພີ່ມເຕີມ, ສາມາດເຂົ້າໄປເບິ່ງໄດ້ຢູ່ທີ່ເວັບໄຊ www.edl.com.la ນັ້ນເອງ. ແລະ ສຳລັບມື້ນີ້ ຂ້າພະເຈົ້າ ທິບພະຈັນ ໄຊຍະລາດ ພ້ອມດ້ວຍທີມງານ ຂໍຕົວລາບັນດາທ່ານໄປກ່ອນ. ພົບກັນໄດ້ໃໝ່ໃນໂອກາດໜ້າ. ສະບາຍດີ.